ທຸກຄົນ ເຮົາພໍແລ່ນຂຶ້ນຕົ້ນໄມ້ທຸກຄົນນີ້ ໂຕບັກໃຫຍ່ມັນ ເຂົາໂກນໂຕນີ້ ເບິ່ງ ເຮົາຈະຂຶ້ນໄປເບິ່ງກ່ອນ ຢູ່ໃນໂກນນະ ຫັ້ນເດ ຢ່າຫຼຸດເດີ ຢ່າຫຼຸດເດີ. ສະບາຍດີຕອນເຊົ້າທຸກຄົນ ດຽວຊິອອກໄປຫາລັດເສົາກ່ອນ. ໂອ້ຍ ບໍ່ໄຫວ ເປັນຫວັດເປັນໄອນີ້ ເຈັບຄໍ. ຊິໄປຖ້າທີມງານຢູ່ພຸ້ນແຫຼະ ຈະໄປລັດເບິ່ງເວີ ໂຕມັນກິນໝາກເຕີຍປາມແລງວານນີ້ ມັນຄ່ຳຊະກ່ອນນະວານນີ້ ເຮົາບໍ່ເປັນທີ່ລັດ. ໄປ ດຽວໄປນຳຕອນນັ້ນແຫຼະທຸກຄົນ. ພຸ້ນນະ ມັນຢູ່ສົງຢູ່ພຸ້ນ ບັກໄກໆພຸ້ນ ພຸ້ນ ຢູ່ພູໜ່ວຍນັ້ນນະ ມັນຢູ່ ສ່ວນຫຼາຍບັກເວີມັນຢູ່ແຕ່ພູໜ່ວຍນັ້ນທຸກຄົນ. ເຮົາເລາະແທ້ແນ່ ບໍ່ເຫັນທຸກຄົນ ມັນໜີເບິດນະ ເພາະວ່າສ່ວນທີມງານເຮົາໄດ້ບາງຢ່າງ ໄດ້ແຖວນີ້ແຫຼະ ບາດນີ້ມັນໜີ ໂອ້ ມັນໄປຢູ່ພຸ້ນບາດນີ້. ໄປ ດຽວໄປນຳຢູ່ພຸ້ນແຫຼະທຸກຄົນ ຖ້າລຸ້ນຕິດຕາມເບິ່ງນຳກັນວ່າຈັ່ງໃດຈັ່ງໃດ. ມື້ນີ້ກໍເປັນມື້ທີສາມແລ້ວ ເຮົາຢູ່ປ່າ ແຕ່ວ່າຍັງບໍ່ທັນໝານຫຍັງເທື່ອ. ໂອ້ ສາລະກະເຮັດແລ່ນຢູ່ວານນີ້ໂຕໜຶ່ງ ແຕ່ວ່າບໍ່ໄດ້ນະ ມາໂຕດຽວມັນກະບໍ່ນັ້ນນະ. ໄປ ໂອ້ ເມື່ອຄືນນີ້ກໍໄລ່ກະຕ່າຢ່າງດຸເດືອດ ບໍ່ໄດ້ຍິງມັນຊ້ຳ. ກະຮອກກະເຫັນຢູ່ວານນີ້ສອງໂຕນະ ແຕ່ວ່າເຮົາບໍ່ໄດ້ທັບ. ມັນບໍ່ມີໝາກໄມ້ ແບບຍາກໂຕຫາມັນນະ ມັນບໍ່ຄືມັນມາຫາເຮົາເດ້ ອັນນີ້ເຮົາໄປຫາມັນນີ້ຍາກ ແຕ່ມັນມາຫາເຮົານີ້ ເພາະວ່າເຮົາດັກບ່ອນມັນຢູ່ ບ່ອນມັນຊິມາວ່າຊັ້ນຊະ ຄືຈັ່ງມັນມາກິນໝາກໄມ້ໝາກຫຍັງ ແຕ່ອັນນີ້ເຮົາໄປເລາະຫາມັນນີ້ ຈັກມັນຈະຢູ່ຈຸດໃດ ຍາກນະ ເພື່ອຊິໄດ້ໂຕມັນ ການທີ່ເຮົາໄປນຳຫາມັນ. ດຽວຊິລົງພູເບິ່ງນີ້ທຸກຄົນ ລົງໃນຕົ້ນໄມ້ໂຕນີ້ນະ ເພາະວ່າມັນເປັນໜ້າຜາ ພຸ້ນ ເຮົາຊິໄປໜ່ວຍພູເບິ່ງນັ້ນ ມັນຢູ່ແຖວລຸ່ມແຖວເຢັນໆ ທຸກຄົນ ບັກເວີ. ເມື່ອຄືນນີ້ກໍຈະແມ່ນມັນຂຶ້ນໜ່ວຍພູຕານ ດຽວຊິໄປນຳເບິ່ງນະ. ໄປ ລົງນີ້ແຫຼະ. ທຸກຄົນ ເຮົາພໍແລ່ນຂຶ້ນຕົ້ນໄມ້ທຸກຄົນນີ້ ໂຕບັກໃຫຍ່ມັນ ມັນແລ່ນຂຶ້ນຕົ້ນໄມ້ຢູ່ນີ້ນະ. ໂອ້ ໄປບໍ່ປາກບໍ່ຕີງ ທຸກຄົນ ພໍແລ່ນນະ. ດຽວໂທຫາ ບໍ່ຫາພັນປາດຸກກ່ອນ. ເທັດ ພັນປາດຸກ ພັນປາດຸກ ໄດ້ຍິນບໍ່ ໄດ້ຍິນບໍ່? ເຂົາຍັງບໍ່ທັນເປີດວໍນະ. ພັນປາດຸກ ພັນປາດຸກ ໄດ້ຍິນບໍ່ ໄດ້ຍິນບໍ່? ແລ້ວ ເຮັດຈັ່ງໃດລະບາດນີ້ ຂຶ້ນຕົ້ນໄມ້ກໍບໍ່ເປັນຊ້ຳ. ໄປ ພັນປາດຸກ ພັນປາດຸກ ຕອບແດ່ ຕອບແດ່ ໄດ້ຍິນບໍ່ ໄດ້ຍິນບໍ່? ນີ້ມັນແລ່ນຂຶ້ນນີ້ທຸກຄົນ ບັກໃຫຍ່ມັນ. ໂອ້ຍ ແລ່ນໃຫຍ່ນີ້ມັນອອກແຕ່ເຊົ້າທຸກຄົນ. ນີ້ ເຮົາຂຶ້ນກົກຕີນນົກ ໂອ້ ມີເຄືອຢູ່ທຸກຄົນ ເຮົາສາມາດຂຶ້ນໄດ້ຢູ່ ມີເຄືອນະ. ໂອ້ ແມ່ນເຮືອນມັນບໍ່? ບໍ່ແມ່ນທຸກຄົນ ຄັນວ່າບໍ່ໄດ້ ໄດ້ຊິແມ່ນເຮືອນມັນນີ້. ເຂົາໂກນໂຕນີ້ ເບິ່ງ ເຮົາຈະຂຶ້ນໄປເບິ່ງກ່ອນ. ໂອ້ຍ ເພາະແລ່ນແຕ່ເຊົ້າແຕ່ສຽວແຕ່ນ້ອງມັນ ແລ່ນໂຕນີ້ທຸກຄົນ. ຖ້າວ່າເພາະນີ້ບໍ່ຕ້ອງຫ່ວງ ບໍ່ມີໂຕນ້ອຍ ມີແຕ່ລະດັບ. ນີ້ແຫຼະເຫດຜົນທີ່ເຮົາຢາກມາກຸເລາະນະ. ກັບບັກເວີກະໜາ ຍັງໜາຢູ່ ແຕ່ວ່າເຮົາຂຶ້ນມານີ້ມັນກາຍກຸເລາະນະທຸກຄົນ ມັນຂຶ້ນມາຫຼັງພູຄາມ. ໄປ ນີ້ແຫຼະໂກນມັນ. ໂກນເລິກຂະໜາດທຸກຄົນ ເບິ່ງ ສ່ອງເບິ່ງກ່ອນ. ໂອ້ ອາມຕາມເລີຍທຸກຄົນ. ພຸ້ນ ເພິ່ນເອົາເຊືອກມາພ້ອມ ກໍບໍ່ຄອງເອົາໄດ້ນະນີ້. ຫັ້ນເດ້ ເຮັດຈັ່ງໃດລະບາດນີ້? ອ້າວ ເຮົາບໍ່ມີເຊືອກຄອງທຸກຄົນ. ສາຍສົ່ງກໍບໍ່ມີ ເຊືອກຄອງກໍບໍ່ມີ. ເຮົາຈະປິດໄວ້ກ່ອນທຸກຄົນ ດຽວເຮົາຊິໄປເອົາເຊືອກຄອງ. ໂອ້ ເຮັດຈັ່ງໃດເດ? ໄປເອົາເຊືອກຄອງທຸກຄົນ ເຊືອກຄອງຢູ່ນີ້ແຫຼະນີ້ ບ່ອນພັນປາດຸກເຮັດແຫ້ໄວ້. ໂຕໃຫຍ່ມັນ ວ້າວ ຫັ້ນເດ້ທຸກຄົນ ຫັ້ນນະ. ນີ້ ນີ້ນະ ຂອງແລ່ນ ໂຕໃຫຍ່ມັນ ຫັ້ນເດ້ ນີ້ ມັນຢູ່ໃນຖ້ຳ ຢູ່ໃນໂກນນະ ຫັ້ນເດ້. ເອົາ ໂອ້ ສູງເຕີບເດ້ ນີ້ທຸກຄົນ ມັນຫາກິນຢູ່ນີ້ນະ ບໍ່ໄດ້ໄກ ແລ້ວກໍມາແລ່ນຂຶ້ນນີ້ເລີຍ ນີ້ ແລ່ນຂຶ້ນນີ້ ແຄ່ແນ່ແຕ່ຂຶ້ນຕົ້ນກໍບໍ່ໃຫຍ່ປານໃດ ບໍ່ສູງປານໃດ. ໄປ ດຽວໄປເອົາເຊືອກກ່ອນທຸກຄົນ ກະເປົາປາໄວ້ນີ້ແຫຼະ ລົງໃສ່ຈະໄດ້ໄປຖືກບ່ອນແລ່ນພໍດີນະ. ເອົາ ຈື່ໄວ້ກ່ອນ ບ່ອນນີ້ນະ ໄກເຕີບນະທຸກຄົນ ບ່ອນເຮົາຊິໄປເອົາເຊືອກ. ແຕ່ວ່າເຮົາອຸດໄວ້ຢູ່ ຈັກຈັ່ງໃດແຫຼະ ຈັກບຸອອກບໍ່ຈັກ ຄືຊິບໍ່ອອກງ່າຍຕິ ໃຫຍ່ຂະໜາດນະແລ່ນໂຕນີ້ ຈັກສ່ຳຂາພຸ້ນແຫຼະ ແລ່ນໂຕນີ້ຄັນພໍ້ແມ່ນແຕ່ໂຕໃຫຍ່ໆທຸກຄົນ ເຫັນວ່າໂຕໃຫຍ່ຈັ່ງຊີ້ກະ ຍາມເຮົາກິນເຮົາແກງນີ້ກໍບໍ່ໄດ້ຫຍາບເດ້ທຸກຄົນ ກໍພໍດີແຊບເດ້. ໂອ້ຍ ທຸກຄົນ ເຮົາກໍຄິດອອກນະ ພັນປາດຸກບໍ່ໄດ້ໃສ່ຊ້ຳທຸກຄົນ ແຫ້ວວານນີ້ ຢ້ານບໍ່ມີເວລາມາຢາມ ກໍເລີຍບໍ່ໄດ້ໃສ່. ໂອ້ຍ ມາຮອດນີ້ຈຶ່ງຄິດອອກວ່າບໍ່ໄດ້ໃສ່. ເອົາ ກັບໄປທຸກຄົນ ນີ້ ໃສ່ເຄືອນຳບາດນີ້ ຄືຊິໄດ້ຢູ່ດອກນີ້ ເອົາເຄືອໄປ. ເອົາ ຄັນຮູ້ແນວນີ້ ເອົາເຄືອແຕ່ດົນກະຄັກແລ້ວ. ໄປ ອອກແລ້ວບໍ່ຈັກ ຮອດຕົ້ນເດີນແລ່ນຂຶ້ນແລ້ວນີ້ ເຫັນໄໝ ມັນຊ່ວຍຄັກຊ່ວຍແນ່ມື້ນີ້ ເກີບກໍຂາດອີກ ນີ້ ໂອ້ ນີ້ແຫຼະ ຄັນຮູ້ແນວນີ້ເຮັດ ເອົາເຄືອເຮັດກໍແລ້ວແຫຼະ ເຜີໆຢ້ານໄດ້ແລ້ວທຸກຄົນ. ເອົາ ດຽວຕັດໄມ້ຂອງກ່ອນ ໄປ ຕັດໄມ້ຕົວນີ້. ລາວອອກແລ້ວບໍ່ຢາກ ບໍ່ໄດ້ກິນເບິ່ງ ມັນຊິຍັງຕິ. ຕັດອອກມາ. ຕົວນີ້ຊິອອກ. ນີ້ ເອົາ ຄິດວ່າຄືຊິ ສ່ຳນີ້ຄືຊິໜັກແລ້ວຫວາ. ນີ້ ເດ້ ໂອ້ ພັນປາດຸກເຮັດເສັ້ນ ຫຼົງນະ ຫຼົງ ຕະວິດເພິ່ນວ່າຊິໃສ່ ໃສ່ເອົາໄປມາ ໂອ້ຍ ຢ້ານຂີ້ຄ້ານມາຢາມເພິ່ນວ່າ ກູ້ອີກ ໄປຮອດພຸ້ນຊິຄິດອອກ ໂອ້ຍ ຈັງບໍ່ ຍ່າງໄປບໍ່ໄກໆ. ຄັນວ່າຊິປະໄວ້ ຖ້າທີມງານມາເອົາກໍຢ້ານມັນອອກໂຕນ ໂອກາດທີ່ເຮົາຊິພໍ້ນັ້ນນີ້ຍາກເດ້. ກໍເລີຍແບບຫາວິທີ ນອກຈາກວ່າຈົນເຮົາເມື່ອຍເຮັດ ວ່າມັນບໍ່ໄດ້ກໍຈັ່ງຖ້າທີມງານມາເອົານະ. ຮັດວ່າຄັນເຮົາໄດ້ເຮັດແຕ່ເກົ່າ. ນີ້ຄືຊິໄດ້ຢູ່ດອກ. ຮອຍບັກເວີລູກມັນເລາະແຖວນີ້ທຸກຄົນ ແລ້ວກໍຮອຍອີແດງນະ. ນີ້ແຫຼະ. ນີ້ ໜີບທີ່ນີ້ເລີຍ. ເຮັດໃຫ້ມັນໜຽວເດີ. ເຊືອກເຮົາໄປຜູກອັນນັ້ນ ຜູກອູທຸກຄົນ ກາງມຸ້ງນະ. ແທ້ຈິງເຮົາກໍຕິດໄວ້ເລີຍເດ້ໃນກະເປົາ ໄປຜູກ ເອົາແລ້ວ ເອົາ ເທົ່ານີ້ກໍໄດ້ຢູ່ດອກ ແຕ່ກະ ນີ້ ໂອເຄຢູ່ດອກຊ່ຳນີ້. ເຊືອກກັບຂອງແທ້ຊ້ຳ. ນີ້ ຕ້ອງລອງເບິ່ງໄດ໋ ບໍ່ລອງບໍ່ໄດ້ເດ້. ນີ້ ແລ້ວແຫຼະທຸກຄົນ ນີ້ແຫຼະ ປະມານນີ້ແຫຼະທຸກຄົນ. ໄປ ຂຶ້ນຮອບສອງ ຮອບນີ້ຮອບຕັດເຊືອກ. ໂອ້ ເອົາມີດອອກຕົວນີ້ກ່ອນ. ນີ້ ອອກແລ້ວໄປຈັກ. ຕິດໄວ້ບັກຄັກ ມາໄດ້ຊິອອກ ຍັງຢູ່ເດີ ຕົວຂີ້ເຫຍື້ອເຕັມໂກນເລີຍ. ຫັ້ນເດ້ ທຳງານນະບາດນີ້. ວ່າມັນໄດ້ບໍ່? ຖ້າເບິ່ງນຳກັນ. ຂອງແລ່ນໃນໂກນຍາກແລ້ວ. ມັນເຊື່ອງໄວ້ເດີຫົວມັນ. ຫຼຸດເລີຍ. ບໍ່ຍາກເດີ. ໄດ້ແລ້ວທຸກຄົນ ໄດ້ແລ້ວ ໂອ້ ແລ້ວ ຫຼຸດເລີຍ ຈະມາຫຼຸດວະ ໂອ້. ຈະໄດ້ລູກພໍ່ ໂອ້ ມັນບໍ່ຍາກວະ. ໂຄມນີ້ຊິເບິດກ່ອນແຫຼະ ຄັນແນວນີ້. ເປັນໃດ ມາ ຢ່າຫຼຸດເດີ ຢ່າຫຼຸດເດີ. ນີ້ ບໍ່ຫຼຸດແລ້ວທຸກຄົນ ບໍ່ຫຼຸດແລ້ວ. ໂອ້ ໃຫຍ່ຂະໜາດ ໄດ້ແລ້ວ ກຳບໍ່ຫຸ້ມເລີຍ ພີ້. ໂອ້ ແລ່ນແຕ່ບໍ່ຂີ້ເວີຍ ແຕ່ເກົ່າເວລາໄດ້ນີ້ຂີ້ນີ້ ກຳບໍ່ຫຸ້ມ. ເຮີ້ຍ ວ່າມັນບໍ່ຂີ້ໝິນຖິ້ມ. ເຮີ້ຍ ຖິ້ມໃໝ່ນີ້ ນີ້ ນີ້ ຢູ່ ຮຽບຮ້ອຍແລ້ວທຸກຄົນ ບໍ່ຕ້ອງມີໝາກໍໄດ້ແລ່ນຄືກັນນະ. ໂອ້ຍ ບັກໃຫຍ່ມັນ ໂອ້ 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 ຕີນມັນ ເບິ່ງ ຕາມໆເລີຍ. ໄປ ລົງບາດນີ້ ມາແລ້ວ ນີ້ ເມື່ອຍເດ້ ລັອກໄວ້ກ່ອນນະ ຢ້ານເຮົາເອົາບໍ່ແພ້ ຢ້ານໄປເຮັດຫຼຸດມື ເອົາອີກແລ້ວ ສາມມື້ສາມຄືນນອນເສຍດາຍ ກັບບໍ່ເຊົາເສຍດາຍເດ້. ແລ່ນຍ່ອຍແນວນີ້ໄປເຮັດຫຼຸດ ໂອ້ ປີໜຶ່ງກໍຍັງບໍ່ທັນເຊົາເສຍດາຍ. ລັອກ ວິທີລັອກແລ່ນນະທຸກຄົນ ນີ້ ເອົາຢ່າງນີ້ນະ ໄປຈົກມືປາກມັນນີ້ ມັນສວບຕົວນັ້ນເອົາອີກແລ້ວ. ຄັນເຮົາບໍ່ມີເຊືອກ ເຮົາລັອກຈັ່ງຊີ້ນະ ຄັນເຮົາມີເຊືອກແລ້ວກໍແລ້ວໄປ. ນີ້ທຸກຄົນ ວິທີລັອກແລ່ນນະ. ໄປ ລົງ ແລ່ນມາແປງເກີບໄດ້ບາດນີ້. ເກີບກໍຂາດ. ເອົາຫຍັງມາແປງ ມີແຕ່ສາຍອູນີ້ເດ້ ສາຍມົ້ງ ແກ້ໄຂໄປກ່ອນ. ຈັງເລີຍບາດນີ້. ສ່ຳພໍຍ່າງໄດ້ ນີ້ ຮະ ໄດ້ຄືກັນນະ. ໂອ້ຍ ໃສ່ກະເປົາກ່ອນ. ນີ້ແຫຼະທຸກຄົນ ເຮົາຖືກະເປົາກໍພໍໄດ້ໃສ່ນະ ເວລາມາ ໃສ່ແລ່ນໃສ່ຫຍັງ ຄັນບໍ່ເວີກະໃສ່ບໍ່ໄດ້ດອກ. ນີ້ ໄປ. ຈັກມີດຈັກໂຄ້ງເນາະ. ໄປ ບາດນີ້ ນີ້ເລາະຄ່ຳໆ ແຕ່ນີ້ແຫຼະ ນີ້ມີແຕ່ໂຕໃຫຍ່ໆ ທຸກຄົນ. ຄັນວ່າເຂດກູເລາະຄັນໄດ້ນີ້ ມີແຕ່ໂຕໃຫຍ່ ໂຕນ້ອຍຈັກມັນໄປຢູ່ໃສ. ຄັນໄດ້ມີແຕ່ໂຕໃຫຍ່ໂລດ. ໂອ້ ແດດອອກຄັກຂະໜາດບາດນີ້ທຸກຄົນ. ເຮົາວ່າຊິເລາະນີ້ນະ ສວຍສາກ່ອນເດ້. ໄປ ໄປແຫຼະ ໄປພຸ້ນບາດນີ້. ຄະແນນແຕ່ໄດ້ແລ່ນຕົວໜຶ່ງ. ຮອຍບັກເວີ ມາຂ້າມຢູ່ນີ້ນີ້ ນີ້ຮອຍພານນະ ນີ້ຮອຍບັກເວີ ໄປນີ້ ເຫັນໄປເດ້. ໂອ້ ມັນທ່ຽວເລີຍທາງຕົວນີ້ ນັ້ນບ່ອນເຮົາໃຫ້ພານປາດຸກນັ່ງມື້ຄືນນີ້ນະ. ເຮົາຄ່ອຍເລາະນະທຸກຄົນ ຄ່ອຍເລາະເບິ່ງທາງລາດນະ. ບາງທີແລ່ນມັນຕື່ນເຮົາ ມັນແລ່ນຂຶ້ນຕົ້ນໄມ້ ເຮົາຄ່ອຍໄປ. ໄປແລ້ວກໍຢືນຟັງ ໄປແລ້ວກໍຢືນຟັງນະ. ດຽວເຮົາຊິລອງເລາະຈ່າຍຕົວນີ້ທຸກຄົນ ຖືວ່າພໍບາກີກາກນະ ເລາະໄປພຸ້ນເລີຍ. ໂອ້ ຈ່າຍພູເບິ່ງນີ້ກໍສົມຄວນທຸກຄົນ ຮົກຂະໜາດນະ. ຄັນມີແນວຍ່າງຢູ່ລຸ່ມເຮົາໄດ້ຍິນນະ. ພານປາດຸກ ພານປາດຸກ ຈັ່ງໃດ ຈະໄດ້ມາແລ້ວບໍ່? ຄັກ ຜູ້ຖືວໍແຕ່ລະຄົນ ຖືຊື່ໆ ປານນັ້ນວ່າຖື ຖືມາ ຖືມາ ເຮົາຖືມາໜັກຊື່ໆນະ. ມາຍາມບໍ່ຫານີ້ເມັດ ມີເປີດ. ຈະວ່າບໍ່ທັນມາບໍ່ ຫຼືຈັ່ງໃດ? ພານປາດຸກ ພານປາດຸກ ໄດ້ຍິນບໍ່ ໄດ້ຍິນບໍ່? ຕອນນີ້ຫາພຸ້ນກະປະມານ 4-5 ກິໂລນີ້ທຸກຄົນ ຄືຊິໄດ້ຢູ່ດອກສ່ຳນີ້ ແຕ່ເກົ່າມັນກໍໄດ້ນະ ໄລຍະສ່ຳນີ້. ອັນນີ້ເມັດ ນັ້ນແຫຼະບ່ອນເຮົານັດທີມງານເຮົານະ ໃຫ້ມາພໍ້ກັນຢູ່ນີ້ ແຕ່ວ່າມາຢູ່ນີ້ກໍຈັ່ງເວົ້າຫາ. ສວຍເຕີບແລ້ວ ຄືຈັ່ງມິດນະ ຈັກພາກັນໄປທາງໃດ ຫຼືວ່າບໍ່ທັນມາຮອດບໍ່? ນັ່ງຫຼິ້ນຢູ່ນີ້ວ່າທຸກຄົນ ຈັກຈະໄດ້ ຟານປາດຸກກໍມິດນະ ສວຍແລ້ວ ຊິເຂົ້າ 9 ໂມງ 10 ໂມງແລ້ວ ວ່າຕິບໍ່ທັນມາປານນີ້. ລິງທຸກຄົນ ລິງນະ ພຸ້ນ ມັນໄປພຸ້ນແລ້ວ. ຄັນເຮົາຢາກຍິງກໍໄດ້ຢູ່ ແຕ່ວ່າບໍ່ຢາກຍິງນະ. ຄິດວ່າອີ່ຫຍັງ? ຟານປາດຸກ ຈະໄດ້ເດ ຟານປາດຸກ ຟານປາດຸກ ຈະໄດ້ ຈະໄດ້ ມາແລ້ວບໍ່ ມາແລ້ວບໍ່? ຫຼືວ່າສັນຍານມັນເຄື່ອນບໍ່? ແຕ່ວ່າເຮົາລັອກໄວ້ຢູ່ນະ ເຮົາຕັ້ງແລ້ວເຮົາລັອກໄວ້ເລີຍ. ບໍ່ວ່າຕິວ່າຊິບໍ່ຮອດຊ່ຳນີ້ ແຕ່ເກົ່າຊ່ຳນີ້ຫັ້ນຮອດນະ ສັນຍານຊ່ຳນີ້. ແມ່ກໍບໍ່ວ່າຕິຊິບໍ່ເວາະຫາ ຄັນເວາະຫາເຮົາກໍໄດ້ຍິນ ຄັນຢ່າງເຂົາເປີດຄ່ອຍໆ ກໍຢ່າໃຫ້ແຕ່ເຮົາເວາະຫາຝ່າຍດຽວນີ້ບໍ ມັນກໍຫຼຸບເດ້ນີ້. ຟານປາດຸກ ຟານປາດຸກ ໄດ້ຍິນບໍ່ ໄດ້ຍິນບໍ່? ແລ້ວ ສົງໄສເຂົາໄປຕ່າງຫາກແຫຼະທຸກຄົນ. ເຮົານີ້ ຄັນເຮົາຖ້າປະມານ 10 ໂມງບໍ່ເຫັນນີ້ ເຮົາກໍຊິກັບບ່ອນນະ. ແມງເກັດມັນກວດກິນປວກທຸກຄົນ ນີ້ ແມງເກັດຫຼາຍນະແຖວນີ້. ສັງເກດເບິ່ງແຕ່ລະໂພນແຕ່ລະຫຍັງ ເວລາມັນກວດກິນປວກ ມັນເຈາະທະລຸເລີຍ. ເມື່ອວານນີ້ມັນມາກິນໝາກເຕີຍປ່າຢູ່ນີ້ ແລ້ວມັນກໍຂຶ້ນໄປນີ້ນະ ຈັກມັນໄປທາງໃດ. ແຕ່ວ່າມື້ເຊົ້ານີ້ເຮົາເຫັນຮອຍຢູ່ພຸ້ນ ຄືຊິແມ່ນໄປພຸ້ນແຫຼະ ບັກເວີໂຕນີ້. ໄປນັ່ງຖ້າທີມງານຢູ່ນີ້ຈັກຄາວ ຄັນບໍ່ເຫັນກະພຸ້ນແຫຼະ ກັບບ່ອນພຸ້ນແຫຼະ. ບືນໜ່ວຍພູໂຕນີ້ຂຶ້ນໄປອີກ ເອີ ບໍ່ເຫັນໃຜເລີຍ. ບໍ່ວ່າຕິ ບໍ່ທັນມາ ສວຍແຫຼະ. ໄປ ດຽວກັບບ່ອນກັນທຸກຄົນ. ໂອ້ ແຕ່ວ່າບໍ່ທັນມາບໍ? ນີ້ແຫຼະບ່ອນເຮົານັດກັນຢູ່ນີ້ນະທຸກຄົນ. ວ່າກັນ ຖ້າເກີດວ່າເອົາອັນນັ້ນ ມອງອັນນັ້ນ ປາຊິວອ້າມາກໍພໍໄດ້ກິນຢູ່ນະ. ປາບໍ່ໃຫຍ່ດອກ ມີແຕ່ຊ່ຳນີ້ກ້ອຍ. ຫ້ວຍໂຕນີ້ນີ້ແປກຢ່າງໜຶ່ງທຸກຄົນ ປາກັ້ງມີ ແລ້ວກະປາຂາວ ປາຊິວອ້າວມີ ແຕ່ວ່າປາດຸກນີ້ບໍ່ມີ ປາຄໍ່ບໍ່ມີນະ. ຈັກວ່າຈະໃດນະທຸກຄົນ. ນີ້ຮ່ອງໂຕນີ້ ຖ້າວ່າມີປາດຸກນີ້ ເຮົາເຍືອງກາງຄືນນີ້ເຫັນນະທຸກຄົນ. ອັນນີ້ຕາມທີ່ເຮົາເຍືອງມານີ້ ມາບໍ່ໄດ້ກໍບໍ່ມີນະ ບໍ່ເຫັນນະ. ມີແຕ່ປາກັ້ງກັບປາຊິວ ປາຊິວອ້າວກັບປານັ້ນແຫຼະ ປາຂາວ ເຫັນຢູ່. ເຂົາບໍ່ມາແລ້ວລະ ຢ້ານເຂົາໄປຂົວທາງໃໝ່ນະ. ເມືອບ່ອນເຮົາກະລັດຂຶ້ນນີ້ເລີຍ ຊື່ນີ້ເລີຍ. ເອົາ ໝາຍໄວ້. ສາລະ ສາລະ ໂອ້ຍ ທີແລກເຮົາກໍອອກຟານປາດຸກ ເບິ່ງ ຊິລອງເວາະຫາ ຟານປາດຸກ ຟານປາດຸກ ໄດ້ຍິນບໍ່ ໄດ້ຍິນບໍ່? ສາລະ ໄດ້ຍິນແລ້ວ ໄດ້ຍິນແລ້ວ ກຳລັງລົງໄປຫານີ້. ເອີ ມາເພຍພາດຢູ່ ພາດມາເຈີໝໍ້ເຂົ້າ. ຂ້ອຍຂຶ້ນໄປຫາແລ້ວ ຂ້ອຍບໍ່ທົນຖ້ານີ້. ຂຶ້ນມາຫາແລ້ວ. ອຶບ ວູ້ ພີ້ກ່ອນ. ປານນີ້ຈຶ່ງເປີດເວາະ. ເວົ້າຫາກໍບໍ່ຕອບ ມິດໝີຈີ່ຫຼີ່. ໂອ້ຍ ພວກນັ້ນໄປແລ້ວບໍ່? ເວົ້າຫາໃຫ້ມາເອົາແລ່ນກໍບໍ່ມາ. ໂອ້ຍ ເຮັດອີຫຼາກອີເຫຼືອຜູ້ດຽວນັ້ນ ເດ້ ມັນຜ່ານດ່ານບໍ່? ເອີ ໄປ ປືນ ໂອ້ ໂອ້ ປືນໃຜລະ? ໂອ້ຍ ໄປໂຍນຖິ້ມ ຄັກ ນີ້ເດ້ ນີ້ ມາ ລົງໄປແລ່ນຂຶ້ນຕົ້ນໄມ້. ບ້າ ເຂົາວ່າຊິໄງ່ເພິ່ນ ເຂົາໂກນເກີບ ເຂົາໄປສ່ອງເບິ່ງ ເຮັດອາມຕາມ. ເອົາ ໃສ່ບາດນີ້ ໂອ້ ລະດັບ 3 ໂລ ຄັນໄດ້ແຖວນີ້ ມ່ວນໂຕນີ້ແຫຼະ. ເວົ້າຫາພັນປາດຸກກໍເມັດ ແນວໃດເດ້ ເວົ້ານີ້ ຕ້ອງປິດໄວ້ ໂອ້ຍ ເວົ້າບໍ່ເປັນ ໄປກົດປຸ່ມໜ້ອຍແທ້ ກໍແມ່ນແຫຼະ ເວົ້າບໍ່ໜ້ອຍ ໂອ້ຍ ວ່າປຸ່ມຍາວເດີ ໜ້ອຍກົດແທ້ ແລ້ວກໍເວົ້າ ບໍ່ແມ່ນໂຕນັ້ນ ຊິແມ່ນມັນຂາດ ຈະພໍອອກ ຍັງເວົ້າວ່າບໍ່ຕິດ ແນວກິນ ຄວາມມັນຢາກໃຫ້ທີມງານເຮົາ ຈົນມັນມາຮອດບ່ອນ ອີແດງ ສັບບໍ່ແຕກ ໂອ້ຍ ປືນພໍໂຍນຖິ້ມແລ້ວ ປືນພັນປາດຸກ ເພາະວ່າເຮົາແກ້ໃຫ້ແລ້ວ ສະມາວ່າແປະ ມັນບໍ່ແມ່ນໂຕນີ້ ໂຕນັ້ນ ບໍ່ແມ່ນໂຕນີ້ບໍ່? ໂຕນັ້ນ ໂອ້ ແບບເລື່ອງປືນ ຊິໄດ້ມັນບໍ່ມາຫາເຮົານະ ເລື່ອງຂອງເຮົາອະຮ້ອຍ ແຕ່ວ່າຊິຖືກບໍ່ອີກເລື່ອງໜຶ່ງ ຄັນເລື່ອງລ່ວງນີ້ລ່ວງແນ່ນອນ. ຍັງສະຫຼະ ຫາເຮັດແຕ່ກັບກະແຕນີ້ແຫຼະ ຊາດ ໂອ້ ພາຍໃນນີ້ກະແຕ ເອົາ ຂຶ້ນທີມງານ ຕາມ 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 ໃຄຕິ ແຖວນີ້ຄັນມີ ບໍ່ມີໂຕນ້ອຍ ມີແຕ່ລະດັບ 3 ໂລ ເຫັນໄດ ເຫັນໄດ ແຫວເຮົານີ້ ໂອ້ຍ ໂອ້ ນີ້ບໍ່ມັນອອກ ນີ້ ນີ້ບໍ່ມັນອອກ ນີ້ ຂອງເຮົາເຮັດໄວ້ຄັກ ເຮົາບໍ່ຈອກ ມັນມີບ່ອນມັນອອກ ເອົາໄວ້ໃນນີ້ແຫຼະ ບັດເຮົາເມືອຈະໄດ້ພໍໄດ້ເບິ່ງ ບໍ່ ເຮັດດີໆ ເຮັດດີໆ ໂອ້ຍ ມັນອອກໄດ້ ບັດເຮົາເມືອຈຶ່ງກູອອກ ຈັ່ງປົງຫູມັນອອກ ໂອ້ຍ ໃນນີ້ກໍຈະລາຍບໍ່ຖີບ ນີ້ ບໍ່ມັນຂູດຂຶ້ນມຶງຕິ ໂອ້ ເອົາ ມາທຸກຄົນ ກິນເຂົ້າກ່ອນບັດນີ້ ທີມງານເຮົາເອົາມາພຽບ ນີ້ບໍ່ແນວກິນ ໂອ້ ຂະໜາດເນາະ ອາຫານດີໆ ມາໃຫ້ຮອດບ່ອນກໍຈັກຈະໄດ້ປືນເນາະ ໂອ້ ຍັງກະຕຸກຫົວມັນນີ້ ບໍ່ ອັນນັ້ນພາໄປປິດບໍ່ໄດ້ ໂອ້ ເທໃສ່ຖົງໂລດ ຖົງນະ ເອົາໄປກິນນ້ຳ ກິນແຕ່ຕອນມັນ ມາ ທຸກຄົນກິນເຂົ້ານຳກັນບັດນີ້ ແລ້ວເບິ່ງຊິ ຮະ ເຈົ້າລອງເອົາເຂົ້າມາລອງ ເອົາ ຫຼາຍບໍ່? ໂອ້ໂຫ ໂອ້ ເອີ ກິນເຂົ້ານີ້ ໂອ້ ກິນໄຂ່ ເຈົ້າເອົາໂລດ ພັນປາດຸກ ໂອ້ ເລື່ອງເຂົ້ານີ້ກິນຂະໜາດ ໄປກໍບໍ່ອີ່ມບໍ່ ຍຸງຄົບບໍ່ຂຶ້ນນີ້ ຄັກນະ ຂອງເຜັດ ເອີ ວ່າ ຍຸງຄົບ ຂະໜາດ ຖືວ່າຈະຊິເປີດປິດໄວ້ບໍ່? ມັນສົມແບບວ່າໄປຕອນເຊົ້າໄປເຈີມັນໂລດ ບັກ 3 ໂລໂລດ ນັ້ນແຫຼະ ມັກແນວນັ້ນແຫຼະ ຜູ້ດຽວມັນໝານ ອາບນ້ຳບັດນີ້ທີມງານເຮົາ ໂອ້ ປານີ້ກໍມີນະທຸກຄົນ ນີ້ມາແລ້ວ ປົບພັນປາດຸກເບິດເດ້ ບໍ່ໄດ້ຜູ້ຢູ່ຜູ້ ນີ້ກຳລັງມາ ກຳລັງ ຍັງກະລ້າງຍັງ ດຽວເຮົາຊິລ້າງອັນນີ້ ອັນນີ້ປານະ ຊິຍົວະປາກ່ອນ ໂອ້ ມາຢູ່ ໂອ້ ແທ້ນະ. ມາຕອດຕີນບາດ ໂອ້ຍ. ເອົາ ໂອເຄນະ ຄລິບນີ້ບໍ່ມີຫຍັງຫຼາຍທຸກຄົນ ຂໍຈົບໄວ້ສ່ຳນີ້ແຫຼະ. ຈັ່ງໃດກະຂໍຂອບໃຈຫຼາຍໆທີ່ຕິດຕາມຮັບຊົມ. ເອົາ ຖ້າຕິດຕາມກັນຄລິບຕໍ່ໄປທຸກຄົນ ວ່າເຮົາຊິໝານຫຼືຈັ່ງໃດ.